ສາວລາວຄືເກົ່າເນາະ. ມື້ນີ້ມາພົບເຈີກັນໃນວັນທີ 25 ເນາະທຸກຄົນ, ວັນທີ 25 ເດືອນມົກກະລາຄົມ 2569. ມື້ນີ້ເປັນວັນອາທິດເນາະທຸກຄົນ. ນີ້ ຕອນນີ້ກຳລັງຕັກເຂົ້າຂຶ້ນລົດ ຈະເດີນທາງໄປສົ່ງເຂົ້າທີ່ເມືອງພົນເນາະທຸກຄົນ, ໄປສົ່ງເຂົ້າທີ່ເມືອງພົນ. ຕອນນີ້ກຳລັງຕັກເຂົ້າໃນເວລາ 4 ໂມງ 24 ນາທີເນາະ, ຍັງຕັກເຂົ້າຢູ່ທີ່ອຸດອນທານີຢູ່ເລີຍທຸກຄົນ. ມື້ນີ້ໄດ້ປ່ຽນເສັ້ນທາງໃໝ່ເນາະ, ໄດ້ໄປທີ່ເມືອງພົນນຳກັນ. ດຽວສາວລາວຈະພາໄປເບິ່ງຂອງດີ ຂອງດີເມືອງພົນຄືອີ່ຫຍັງ. ເຫັນຜູ້ໃດກະໂພສລົງຄລິບລົງຫຍັງວ່າມີຂອງດີເມືອງພົນ ຢູ່ທີ່ສະພານເມືອງພົນວ່າຊັ້ນ. ດຽວພາໄປສຳຫຼວດເບິ່ງມັນຄືອີ່ຫຍັງເນາະ. ຕອນນີ້ບ່າວກຸ້ງກະລົງໄປພຸ້ນລະ ໄປເບິ່ງເຂົາເຈົ້າຕັກເຂົ້າເນາະ, ຕັກເຂົ້າຕັກນ້ຳ. ໝູ່ເຂົາເຈົ້າໄດ້ຢຸດງານມື້ນີ້, ສາວລາວກັບບ່າວກຸ້ງບໍ່ໄດ້ຢຸດ. ມື້ອື່ນວັນຈັນເນາະ ເປັນວັນພະ, ບໍ່ແນ່ໃຈວ່າຊິໄດ້ໄປເຮັດງານບໍ່ ຫຼືວ່າຊິຢຸດມີງານບໍ່ເນາະ, ເພາະວ່າວັນພະສາງເຂົາເຈົ້າຈະຢຸດທຸກໆວັນພະວັນສິນຢູ່ແລ້ວເນາະ. ເປັນຈັ່ງໃດ ດຽວສາວລາວຄ່ອຍອັບເດດນຳຖະໜົນຫົນທາງ ນູ່ນນັ້ນນີ້ໃຫ້ທຸກຄົນ ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໄປນຳກັນເນາະ. ຕັດພາບມາທີ່ອຳເພີໂນນສະອາດທຸກຄົນ, ຕອນນີ້ຮອດໂນນສະອາດແລ້ວລຽບຮ້ອຍເນາະ. ເຕີມນ້ຳມັນຫາກັນແລ້ວທຸກຄົນ, ເນື່ອງຈາກບ່າວກຸ້ງຄຸຍທຸລະເນາະ, ຄຸຍເລື່ອງອີ່ຫຍັງກໍ ທຸລະກິດປາກເມືອກ ທຸລະກິດໄກ່ຕີ ທຸລະກິດປາກເມືອກ ປາກປຽກເນາະ, ກໍເລີຍບໍ່ໄດ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ. ບັດນີ້ຕອນນີ້ຮອດໂນນສະອາດແລ້ວເປັນທີ່ລຽບຮ້ອຍ ໃນເວລາ 5 ໂມງ 49 ນາທີ ກໍຄື 11 ໂມງ 49 ນາທີເນາະ, ຫາກໍຮອດໂນນສະອາດ. ບໍ່ແນ່ໃຈວ່າສາວລາວກັບບ່າວກຸ້ງຈະໄປຮອດເມືອງພົນຈັກໂມງເນາະ. ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງ. ຕອນນີ້ບ່າວກຸ້ງກະກຳລັງໄປສະແກນຈ່າຍຄ່ານ້ຳມັນຢູ່ທຸກຄົນ, ເຕີມນ້ຳມັນ, ນ້ຳມັນເບິດຮອດຂີດແດງເລີຍ. ມາແລ້ວ. ໂອ້ ເປັນຫຍັງລະ? ປາດ ລົມເບິດຕິ? ເອົາ ກະເໝິດຕົວະ. ເອົາ ລົມຮົ່ວເດ້ນີ້ແມ. ໄປເບິ່ງ ເຫັນລູກມັນຕັດ ເນາະ. ທຸກຄົນ ຕອນນີ້ກະມາຮອດໄຟແດງ ທາງຂຶ້ນໄປເຂື່ອນອຸບົນລັດເນາະ ໃນເວລາທ່ຽງ 29 ນາທີເນາະ, 12 ໂມງ 29 ນາທີ. ໄປໆ ຮອດເຂື່ອນອຸບົນລັດແລ້ວ. ເຮົາຄືບໍ່ຂຶ້ນໄປອຸບົນລັດໂລດ? ໂອ້ຍ ບໍ່ມີທາງໄປແລ້ວ. ບໍ່ເຫັນເຂື່ອນຈັກເທື່ອ. ເຄີຍໄປໜ້າເຂື່ອນຢູ່ບໍ່? ເຄີຍ. ຕິ ຕາຢ້ານບໍ່? ບໍ່ແລ້ວ. ເອົາ ທຸກຄົນ ທາງກະເຕັນວ່າຊັ້ນ, ຖ່າຍກະບໍ່ໄດ້ ຖ່າຍໄດ້ບາງຊ່ວງບາງຕອນ ຂາດໆເຂີນໆ ກະອົດເບິ່ງເອົາເດີ. ເອີ ເມຍໃຫ້ຜູ້ນັ້ນເປັນຫຍັງນະ? ຊື້ເມຍໃຫ້ຫຼານນຳກັນ. ພຸ້ນເລາະອ່າງສິລາ ເອີຍ ເລາະອ່າງສິລາ. ເອີ ວ່າບໍ່ໃຫ້ເຜົາອ້ອຍ ເຜົາຄັກເຜົາແນ່. ເປັນຮ້ອຍໄຮ່ ພຸ້ນ ຊຸມໜຶ່ງລາມມາ. ມັນບໍ່ໄດ້ໄໝ້ອ້ອຍເດ້ນັ້ນນະ ໄໝ້ປ່າໂຕນີ້. ເອີ ວ່າ ບໍ່ໄດ້ໄໝ້ອ້ອຍ. ທຸກຄົນ ຕອນນີ້ກະມາຮອດໄຟແດງບ້ານເປັດ ທາງສີ່ແຍກບ້ານເປັດແລ້ວເນາະ. ອັນນະ ໃນເວລາບ່າຍໂມງ ບ່າຍໂມງ 2 ນາທີ. ໂອ້ຍ ມືດ. ນີ້ບໍ່ ສະພານເມືອງພົນ? ຢູ່ໃສລະຂອງດີ? ນັ້ນເດ້ ໝ່ຳອິນເຕີ ຂອງດີຂອງແຊບ. ນີ້ເດ້. ເອົາ ເພິ່ນບໍ່ໄດ້ມາຂາຍຕິຢູ່ນີ້? ມັນຂາຍຍາມມື້ແລງ. ໝ່ຳອິນເຕີ. ປາດ ເປັນຕາແຊບ. ຂາຍຍາມມື້ແລງ 4 ທຸ່ມ 5 ທຸ່ມຂຶ້ນໄປຮອດຕີ 3. ເຄີຍກິນຢູ່ບໍ່? ບໍ່. ແນ່ ຄືຮູ້ວ່າແຊບ? ເຄີຍລົງເບິ່ງຊື່ໆ ບໍ່ຊື້. ແມ່ນດອກ. ໂອ້ຍ ບໍ່ໄດ້ເຫັນ. ມີແຕ່ຜູ້ເຖົ້າເຂົາເຈົ້າມັກໝ່ຳ. ເອົ້າ ຂາຍຫຍັງຄືຂາຍເດິກແທ້? ຂາຍຊຸມລົດບັນທຸກບໍ່? ຍັງວ່າໝ່ຳອິນເຕີ. ຂາຍໃຫ້ຜູ້ເຖົ້າ ທຸກຄົນ ຊຸມເຂົາເຈົ້າຂັບລົດລ່ອງ. ຕອນນີ້ເວລາ ເຂົາບໍ່ຄ່ອຍກິນດອກ. ກຳລັງລົງສະພານເມືອງພົນ. ຕອນນີ້ເວລາບ່າຍ 2 ໂມງ ບ່າຍ 2:33 ນາທີເນາະ. ໂອ້ຍ ທາງກະໄດ ບຽດເຂົ້າມາເດ້. ປວດເບິດຕົ້ນໂຕນະ. ໂອ້ ໃກ້ຊິຮອດແລ້ວທຸກຄົນ. ອີກ 10 ກວ່າໂລ. ທຸກຄົນ ຕອນນີ້ກະມາຮອດໂຮງສີແລ້ວເນາະ. ຕອນນີ້ກຳລັງຂຶ້ນສະພານ ນີ້ກຳລັງຂຶ້ນສະພານ ຂຶ້ນຂົວ ຂົວຂ້າມທາງລົດໄຟທຸກຄົນ. ນີ້ໂຮງສີຢູ່ທາງນີ້ເນາະ ທາງຂວາມືຫັ້ນນະ. ໂອ້ໂຫ ທາງລົດໄຟໄປພຸ້ນ. ອັນນີ້ໂຮງສີ ເອົາໃຫ້ເບິ່ງ ສະພານລາງຄູ່ພຸ້ນນະ ໄປພຸ້ນ. ຢູ່ນີ້ກໍເປັນອຸໂມງ ອຸໂມງນ້ອຍໆ ລອດໃຕ້ອັນທາງສະພານລົດໄຟ ໂອ້ຍ ທາງສະພານລົດໄຟວ່າຊັ້ນ ລອດໃຕ້ທາງລົດໄຟ. ອັນນີ້ໂຮງສີ ໂອ້ ບໍ່ມີລົດຈັກຄັນ ມີແຕ່ລົດແກບ. ແມ່ນ ໃນເວລາບ່າຍ 2 ໂມງ 48 ນາທີເນາະ ກຳລັງລົງສະພານ. ຊຶບ ໄປ ໄປ ບາດນີ້. ຄັບ ຫ້ອງອະນຸລັກ. ໂອເຄ ທຸກຄົນ ກຳລັງຊຳເຂົ້າ. ທຸກຄົນ ຕອນນີ້ກະສັ່ງລົດແລ້ວເປັນທີ່ລຽບຮ້ອຍເນາະ ຊຳເຂົ້າ ແລ້ວກະສັ່ງລົດ ແລ້ວກະມາຈອດຢູ່ນີ້ແຫຼະ ບ່ອນເກົ່າບ່ອນເດີມນີ້. ໂອ້ຍ ເບິ່ງພຸ້ນ ບ່ອນຈັດເກັບແກບເນາະທຸກຄົນ ພຸ້ນນະ ທັງວ່າໃຫຍ່ ໃຫຍ່ຄັກໃຫຍ່ແນ່ ລົດແກບກະທ່ຽວມາໃສ່ຢູ່ນີ້ແຫຼະ. ເຂົ້າກະບໍ່ມີທຸກຄົນ ເຂົ້າກະບໍ່ມີ ເຂົາເຈົ້າສີອອກໝົດແລ້ວມັ້ງເນາະ ບໍ່ມີຈັກເມັດເລີຍ. ກະລົດມາສົ່ງເຂົ້າກະບໍ່ມີ ມີຄັນດຽວ ໄດ້ຄິວແລກ ແລ້ວກະຄິວສຸດທ້າຍຂອງມື້ນີ້ເນາະ. ທຸກຄົນ ຕອນນີ້ກະເອົາເຂົ້າມາດຳລົງໃນໂກດັງແລ້ວເນາະທຸກຄົນ ດຳລູກໃນເວລາບ່າຍ 3 ໂມງ 49 ນາທີເນາະ ນະ. ໂອ້ໂຫ ລຽບຮ້ອຍ ໂຕລູກ. ທຸກຄົນ ຕອນນີ້ບ່າວກຸ້ງກໍເອົາແມ່ໄປດຳແລ້ວເນາະ ນັ້ນ ກຳລັງດຳໂຕແມ່ ເພາະວ່າໂຕລູກດຳແລ້ວລຽບຮ້ອຍນີ້ ຖອດໄວ້ຢູ່ນີ້ເນາະ. ຕອນນີ້ກໍເວລາບ່າຍ 3 ໂມງ 45 ເອີຍ 54 ນາທີເນາະ ບ່າຍ 3 ໂມງ 40 ເວົ້າແຕ່ 45 ບ່າຍ 3 ໂມງ 54 ນາທີ ຈະ 4 ໂມງແລ້ວທຸກຄົນ ອີກ 6 ນາທີກໍ 4 ໂມງແລ້ວເນາະ. ທຸກຄົນ ດຳໂຕແມ່ແລ້ວເປັນທີ່ລຽບຮ້ອຍ ດຽວສະເລົາຖ້າຢັນສະຫຼັກໃຫ້ບ່າວກຸ້ງຢູ່ນີ້ແຫຼະເນາະທຸກຄົນ ຊ່ອຍກັນທຳມາຫາກິນຄືເກົ່ານະ. ໂອເຄ. ກຳລັງຖອຍມາ ຖອຍມາ ຖອຍມາ. ດຽວຢັນສະຫຼັກກ່ອນ. ໂອ້ ເຂົ້າບໍ່ຄ້າງຈັກເມັດເລີຍ. ໂອເຄ. ມາ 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 ມາ. ໂອ້ ແຮງໂພດ. ພໍ ພໍ ແຮງໂພດ. ມາ ເຮ. ກັບອອກມາ. ນັ້ນລົງກ່ອນ. ບໍ່ລົງກ່ອນແລ້ວ ມັນໄປຕຳຫັ້ນ ມັນກະອອກມາຄືເກົ່າ. ເອົາ ທຸກຄົນ ດຽວໄປຖ້າຢູ່ລົດກ່ອນ. ເອົາ ຂຶ້ນສະພານ ວິວງາມໆ ຢູ່ເທິງສະພານນີ້ເນາະ ເບິ່ງໄປເນາະ ເພາະວ່າມັນສູງ ມັນເຫັນໄປໄກຫັ້ນນະ. ດຽວຊິໃຫ້ເບິ່ງອີກລອບໜຶ່ງ. ໂອ້ ມື້ນີ້ບໍ່ເຫັນລົດໄຟເລີຍວ່າ. ຄົນນັ່ງຖ້າເບິ່ງ. ຖ້າເບິ່ງກໍບໍ່ມາ ເພາະວ່າທາງລົດໄຟມັນອີ່ຫຍັງ ເຄນລົງທັບແລ້ວ. ນັ່ງຖ້າເພິ່ນແລ້ວໄປລັດຢູ່ຫ້ວຍເກິ່ງ. ປາດ ວິວທີ່ສວຍງາມ ດົນໆຊິໄດ້ມາເທື່ອໜຶ່ງ. ວິວກໍງາມຢູ່ດອກ ກໍຢາກມາຢູ່ດອກ ແຕ່ວ່າບໍ່ຢາກມາ ເພາະທາງບໍ່ດີ ທາງໂດດເດັ່ນ. ອີ່ຫຍັງເຂົາເອີ້ນອີ່ຫຍັງນີ້ອ້າຍ? ສະຖານີລົດໄຟເນາະ. ໂອ້ ໂຮງສີຢູ່ຕິດກັບສະຖານີລົດໄຟເລີຍພີ່ນ້ອງເອີຍ. ເມືອບາດນີ້. ທຸກຄົນ ມື້ນີ້ສະເລົາພາທຸກຄົນມາທ່ຽວອຳເພີເມືອງພົນເນາະທຸກຄົນ ອຳເພີພົນນີ້ແຫຼະເນາະ. ເປັນຈັ່ງໃດ ວ່າຊິໃຫ້ເບິ່ງຂອງດີເມືອງພົນ ຂອງແຊບຂອງນົວທີ່ສະພານເມືອງພົນ ບໍ່ໄດ້ເບິ່ງ ເພາະວ່າເຂົາເຈົ້າຈະມາຂາຍຊ່ວງ 3-4 ທຸ່ມວ່າຊັ້ນ ບ່າວກຸ້ງວ່າເນາະ. ບໍ່ແນ່ໃຈວ່າຄືອີ່ຫຍັງນະ ສະເລົາກໍບໍ່ເຄີຍເຫັນຄືກັນເນາະ. ມື້ນີ້ໄດ້ທ່ຽວໜຶ່ງເນາະ ທ່ຽວດຽວເນາະທຸກຄົນ ເພາະວ່າເອົາເຂົ້າມາແຕ່ມື້ວານນີ້ແຫຼະ ມາຈອດໄວ້ສາງໄຄຈານເນາະ ແລ້ວກະມື້ນີ້ກໍເອົາມາດຳລົງສາງ ແລ້ວກະຕັກມານີ້ ກໍເລີຍໄດ້ທ່ຽວດຽວ ເພາະວ່າມັນໄກເນາະ. ຕັ້ງແຕ່ອຸດອນມາຫາເມືອງພົນກະປະມານເທົ່າໃດວະ ຈັກໂລ ບໍ່ແນ່ໃຈວ່າ 200 ກວ່າໂລບໍ ຫຼືເທົ່າໃດເນາະ. ໄປກັບກະ 400-500 ໂລພຸ້ນແຫຼະທຸກຄົນເນາະ. ກວ່າຊິຮອດເຮືອນເຮົາ ບ້ານເຮົາກະຊິມືດຄ່ຳ 5-6 ທຸ່ມພຸ້ນແຫຼະ ຊົ່ວຊິໄດ້ນອນ ກິນເຂົ້ານອນເນາະ. ບາດນີ້ເຮົາກະຂີ່ລົດອອກມາຈາກໂຮງສີແລ້ວເນາະ. ຕອນນີ້ກະ 4 ໂມງ 7 ນາທີທຸກຄົນ. ທ້າຍຄລິບນີ້ກະຝາກທຸກຄົນກົດໄລ້ກົດແຊເນາະ ກົດຕິດຕາມເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະໃພ້ອີສານນຳເດີທຸກຄົນ. ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ. ສະບາຍດີ.